ອີ່ຫຼີຕິນ້ອງ ໄຟໄໝ້ບໍ່? ໄຟຊັອດ ໄຟຊັອດ. ຊັອດເລີຍ ຢ້ານຮອບໜ້າໄດ້ປ່ຽນ ອັນຢູ່. ໂອ້ ອັນໂຕຢູ່ເສົາຕອນ ຍັງລັກເສົາພຸ້ນ. ໂດຍ ຄັນຕັ້ງສະຕິບໍ່ຢູ່ ຈັກເປັນໄງ ເພາະວ່າໃສ່ ໂອເຄເດີພີ່ນ້ອງເດີ ບັດນີ້ເນາະ ຜູ້ ປ້າ ທາງນ້ອງໆເພິ່ນເຮັດຫຍັງເດ້ພີ່ນ້ອງເອີຍ ບັດນີ້ເນາະ ຄືແປກແທ້ມື້ນີ້ພີ່ນ້ອງເອີຍ. ຈັ່ງໃດກະຕິດຕາມເບິ່ງໄປນຳກັນເນາະພີ່ນ້ອງເນາະ. ກ່ອນອື່ນກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຕອນນີ້ກະຄືໄດ້ຍິນຂ່າວວ່າທາງຊ່າງພຸດເວົ້າເນາະພີ່ນ້ອງເນາະ ເຮືອນນ້ອງຊາຍດາເກີດເຫດອັນຕະລາຍພີ່ນ້ອງເອີຍເນາະ. ຈັ່ງໃດກະໄປຕິດຕາມເບິ່ງໄປນຳກັນເນາະພີ່ນ້ອງເນາະ. ທາງບ່າວນາເອງກະເຂົ້າມາມື້ນີ້ກະມາອັບເດດພີ່ນ້ອງເອີຍເນາະ. ຕອນນີ້ນ້ອງໆເພິ່ນກຳລັງຕຽມຂຸດຫຼັກ ທາງຊ່າງແກ້ວກະ ຜູ້ ຖືວ່າຂ່າວ ໄດ້ຍິນທາງຊ່າງພຸດເວົ້ານີ້ ຖືວ່າເປັນຂ່າວຮ້າຍແຮງຢູ່ເດ້ພີ່ນ້ອງເອີຍເນາະ. ຮະ ກໍເລີຍດຽວຊິ ເຄືອໃໝ່ໆ ຮະ ເຄືອໃໝ່ໆ. ເອົ້າ ໄດ້ຍິນວ່າໄຟຟ້າ ເຮັດໄຟຟ້າຊັອດ ໄຟຟ້າຊັອດເດ້ເນາະ. ໄຟຟ້າຊັອດ ໄປພີ່ນ້ອງເອີຍ ໂດຍ ສະບາຍດີ ສະບາຍດີເນາະພີ່ນ້ອງເນາະ. ສາມຄົນຄືເກົ່າ ໄຟຟ້າຊັອດບໍ່ ເຮືອນນ້ອງຊາຍຫຼ້າ ພີ່ນ້ອງເອີຍ. ມີແຕ່ເຫດການ ຊ່ວງນີ້ແຮງຂ່າວຫຼາຍເນາະ ເລື້ອຍເລີຍເນາະ. ແມ່ນ ແທ້ ສອງນ້ອງອັນນີ້ເນາະ ສອງເຮືອນຫຼັງນີ້ ມີແຕ່ແນວເປັນ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ເປັນໄງນີ້ນະ ຂຸດຂຸມ. ໂດຍ ໄອ້ ເສົາ ໄຟ ເສົາໄຟ ເສົາ ເສົາໄມ້ ເສົາ ເສົາໄມ້. ປ່ຽນເສົາບໍ່? ຫຶ? ປ່ຽນເສົາ ເລັ່ງສາຍໄຟໃໝ່. ແມ່ນອີ່ຫຼີຕິນ້ອງ ໄຟໄໝ້ບໍ່? ໄຟຊັອດ ໄຟຊັອດ. ຊັອດເລີຍ ຢ້ານຮອບໜ້າໄດ້ປ່ຽນ. ມັນເກີດຈາກຫຍັງນ້ອງ ພໍຮູ້ຢູ່ບໍ່? ຝົນຕົກ ຕົກນ້ຳຖືກປລັກໄຟ. ສະມາ ຝົນຕົກນ້ຳຖືກປລັກໄຟ. ຄັນລຸກບໍ່ ຄັນທາງແມ່ບໍ່ເຫັນ ຈັກຊິສ່ຳໃດ ເບິດເລີຍເຮືອນ. ຊິເປັນຈັ່ງໃດເນາະ. ໂດຍ ຜ້າຫົ່ມຍັງ ມັນໄໝ້ ມັນລຸກແລ້ວ ບຶນ ບຶນ ບຶນ. ສາຍໄຟເປື່ອຍ ຕອນໃດ ເບິດເລີຍ ຕອນຝົນຕົກເລີຍນີ້. ຝົນເຊົາແລ້ວ. ຄັນຝົນບໍ່ເຊົາ ບໍ່ມີໃຜເຫັນ. ມົວແຕ່ປຸບຝົນເນາະ ກຳລັງຊິເຊົາ. ພາກັນຊົນຢູ່ນີ້ບໍ່? ໂດຍ ຍັງທັນເມືອຈ້ຳ ຍັງບໍ່ທັນເມືອ. ຍັງຊົນຢູ່ເຮືອນຢູ່ ແນວພາກັນເຮັດກິນ ກິນເຂົ້າຢູ່ພີ້ເດ້. ເອົ້າ ກິນເຂົ້າແລງຢູ່ພີ້. ເວົ້າແບບນີ້ມັນກໍຖືວ່າຍັງ ເຮົາຍັງມີໂອກາດຢູ່ເດ້ເນາະ. ຄັນວ່າຝົນຕົກຕອນເດິກເດ້ຊະ ເຮົາບັດເມືອເບິດແຫຼະ. ໂດຍ ໂອ້ ເຮົາບໍ່ເຫັນເດ້ຊະ. ອັນນີ້ຍັງໂຊກດີຢູ່ເນາະ. ແມ່ນ ຍັງໂຊກດີຢູ່. ແຕ່ເກົ່າທັງແມ່ກັບພໍ່ນອນໃນກະຕູບນັ້ນແຫຼະ ແຕ່ເກົ່າ ມາດຽວຝົນຕົກເລີຍຍ້າຍເຂົ້າມາ ມັນລົມ. ຍ້າຍກໍຊິເຂົ້າໄປຫຼົບຝົນມັນເນາະ ເຂົ້າໄປຫຼົບຝົນ. ເຈົ້າເດິກປະມານເທົ່າໃດຊັ້ນນີ້? ຈັກ 80 90 ເຊັນ. ໂດຍ ໂດຍ ເອົາ ເນາະ ໄປປະນ້ອງຖືທອງກ່ອນ ເປັນຫຍັງແທ້ນີ້ເນາະ. ເຈົ້າເຮັດນີ້ເດີຄົນດຽວເຈົ້າເດີ. ໂດຍ ໂດຍ ໃຫ້ນ້ອງຖືທອງເຮັດຄົນດຽວກ່ອນຕິ. ແມ່ນ ແມ່ນ ໄປຫານ້ອງຊະລະ ເປັນຈັ່ງໃດ ຢູ່ຫວ່າງໃດ ມີແປ້ວມີຮອຍຢູ່ບໍ່ຫວ່າງໃດ? ໂອ້ ຖືວ່າໂຊກດີຢູ່ເນາະ. ຖືວ່າຍັງໂຊກດີຢູ່ເດ້ນີ້ເນາະ. ໂດຍ ໃຜເຫັນກ່ອນ? ເອົ້າ ແມ່ບໍ່? ທາງບ່າວແທບບັດນີ້. ໂດຍ ແມ່ສະບາຍດີ. ແລ່ນທົ່ວເດີ່ນເລີຍຫວາ? ແລ່ນທົ່ວເດີ່ນຕິ. ສົ່ງມາໃສ່ ເສື້ອໜັງແທ້ນີ້ເນາະ. ໃສ່ເສື້ອໜັງກ່ອນຕິ. ເອົາເສື້ອໜັງ ເອົາ ຜົມໃຫ້ ບໍ່ ບໍ່ໃຫ້ຕັດ ບໍ່ໃຫ້ຕັດ ໃນຫົວລາຍຢູ່ເລີຍ ລາຍຫັນຕໍ່ ບໍ່ໃຫ້ຕັດເລີຍ. ບໍ່ເປັນຫຍັງ ມັນກໍມີລາຍຂອງມັນເນາະ. ຢູ່ໃສກໍ ຢູ່ໃນເຮືອນເລີຍແມ່ນບໍ່? ຢູ່ພີ້ບໍ່? ໂອ້ ແມ່ລຸກມາສ່ອງເບິ່ງວ່າ ຢູ່ກະຕູບພີ້ບໍ່? ຢູ່ພີ້ບໍ່ຊັ້ນ? ຄືວ່າຢູ່ໃນເຮືອນນະ ເນາະ. ໂອ້ ຢູ່ຕູບນີ້. ອັນນີ້ນະຊິຍ້າຍປັກແລ້ວໄປຢູ່ພຸ້ນ. ໂອ້ ເອົາແລ້ວ. ກໍ ບໍ່ມີໃຜດອກບ້ານເນາະ. ບໍ່ມີ. ອໍ ຕ້ອງອັນຕະລາຍເດີ ປັກສຽບ. ເດ້ ຜ້າຫົ່ມກໍຈົນດຳເບິດເດ້. ເອົາປັກສຽບບໍ່ນ້ອງ? ປັກສຽບເນາະ. ປັກໃສ່ໂຕອັນນ່າ ດອກໄຟດອກນັ້ນເນາະ. ນີ້ສຽບ ເຫັນບໍ່? ເປັນປັກສຽບ ຫົວສຽບມັນເນາະ. ແລ້ວສຽບປັກຢູ່ພີ້ບໍ່? ໂອ້. ເຂົ້າໃຈແລ້ວ ຄິດວ່າ ຄືນີ້ຄິດວ່າຢູ່ເຮືອນພຸ້ນໃດ ເນາະ ແຕ່ວ່າມັນຕໍ່ໃສ່ກັນກັບອັນນ່າ ມັນໄໝ້ແຫຼະ ພາກັນເຮັດໄດ້ເພິ່ນ ເນາະ ແມ່ນຢູ່ ແມ່ນ ທັງພໍ່ເພິ່ນແລ່ນໄປງັບຕະພານຢູ່ ໂອ້ ງັບໂຕຢູ່ເສົາຕອນ ຍັງລັກເສົາພຸ້ນ ໂດຍ ຄັນຕັ້ງສະຕິບໍ່ຢູ່ ຈັກຈັ່ງໃດ ເພາະວ່າສາຍໄຟນີ້ເຮົາກໍຕໍ່ໃສ່ເຮືອນໃໝ່ຢູ່ເນາະ ແມ່ນບໍ່? ໂດຍ ຕົກຟົງຕົກໄຟມັນເນາະ ຖືວ່າຍັງໂຊກດີຢູ່ໃດ ແມ່ນ ຈຸດເລີ່ມຕົ້ນມັນຢູ່ນີ້ເນາະ ຈຸດເລີ່ມຕົ້ນຢູ່ນີ້ ຄືມື້ຄືນນີ້ລົມ ທັງລົມ ທັງລົມທັງຝົນເດ້ ລົມແຮງກໍແຮງ ຝົນອີກພີ່ນ້ອງ ໂອ້ ໂອ້ ໄໝ້ເບິດເລີຍແຖວນີ້ເນາະ ທາງແມ່ເພິ່ນຢູ່ນີ້ບໍ່? ບໍ່ ແມ່ເພິ່ນເຂົ້າໄປຫຼົບຝົນຢູ່ໃນ ເຂົ້າຫຼົບຝົນຢູ່ໃນ ໂດຍ ດຽວມາພີ້ ໂອ້ຍ ຊັ້ນແມ່ນເຫັນແຕ່ຂີ້ຝຸ່ນຢູ່ນີ້ເນາະ ກໍເລີຍຕັດສິນໃຈຍ້າຍປັກຄຸງປັກໄຟເຂົ້າໄປໃນພຸ້ນເບິດເລີຍບັດນີ້ ໂດຍ ອັນຕະລາຍເດ້ເນາະ ອັນຕະລາຍ ອັນຕະລາຍ ແມ່ນ ຈັ່ງເທື່ອຈັ່ງທີ່ບໍ່ຊ່າງໄດເນາະ ແມ່ນ ຖ້າລົມຝົນຕົກມາແບບໃດແບບໜຶ່ງ ບັດເຮົາຍັງຢູ່ນີ້ຢູ່ ບັດ ໂດຍ ແຮງອັນຕະລາຍຂຶ້ນກວ່າເກົ່າເດ້ເນາະ ແມ່ນໆ ຄືວ່າເປັນພ້ອມກັນເລີຍເນາະ ນ້ອງດາວກໍຄືເປັນແນວນັ້ນອີ່ຫຼີເນາະ ນ້ອງດາວອອກເບິດເລີຍ ສີເບິດຄຸນນະພາບ ບໍ່ ນັ້ນນ້ອງດາວ ສີເບິດຄຸນນະພາບ ນ້ຳກໍເປື່ອຍເຫຍື່ອລົງ ກວ່າລ້າງຂີ້ຕົມຕິ ແມ່ນ ອອກຄັກອອກແນ່ດີເນາະ ຈົນຫຼອດ ຊ່ຳສີເດີມ ຈ້ອຍບໍ່ໄດ້ອອກໄດ ກໍບໍ່ໄດ້ອອກເນາະ ບໍ່ອອກ ສີຍີ່ຫໍ້ດຽວ ຄືດຽວກັນ ແຕ່ບໍ່ອອກຂອງຈ້ອຍ ຫຼືວ່າເຮົາປະສົມບໍ່? ບໍ່ເດ້ ເພິ່ນວ່າສີສຳເລັດຮູບ ເອົາມາແລ້ວກໍທາເລີຍ ແບບບໍ່ໄດ້ປະສົມນະເນາະ ແມ່ນ ເອົາມາແລ້ວກໍທາເລີຍ ມື້ເຮືອນນ້ອງດາວເອົາມາທາເລີຍບໍ່? ແມ່ນ ຄັນຊິໄປໂທດເພິ່ນນະ ຄົນທາບັດບໍ່ໄດ້ເດ້ ບັດນີ້ລາວກໍບໍ່ໄດ້ປະສົມເນາະ ບໍ່ໄດ້ປະສົມ ກໍວຽງວ່າສີສຳເລັດຮູບ ມາກໍທາເລີຍ ປະສົມມາແຕ່ພຸ້ນແລ້ວ ເອົາ ແລ້ວມັນເບິດຄຸນນະພາບ ຄຸນນະພາບ ຄຸນນະພາບເນາະ ບໍ່ກ່ຽວທາງພຸ້ນເດ້ ແມ່ນຜູ້ຊ່ວຍເນາະ ບໍ່ກ່ຽວ ບໍ່ກ່ຽວກັບຜູ້ຊ່ວຍ ແມ່ນໆ ລາວມີແຕ່ທາກັບທາ ລາວກໍທາເລີຍ ລາວກໍເນາະ ມາໃຫ້ທາກໍທາເລີຍ ຈະເປັນໄຂ້ເປັນໜາວຢູ່ນະ ຕາກແດດຕາກຝົນເດ້ ຕາກແດດຕາກເນາະ ແມ່ນ ຕາກແດດເລີຍຊ່ວງນີ້ ເນາະ ເອົາໆ ຖືວ່າຟາດເຄາະໄປເນາະ ຊັ້ນ ຖືວ່າຍັງມີບຸນວາສະໜາຢູ່ ແມ່ນ ທີ່ມັນເກີດຊ່ຳນີ້ເນາະ ພຸ້ນ ໄກ່ຂຶ້ນໄປກິນຫຍັງເນາະ ພຸ້ນ ເທິງ ມີຄົນຢູ່ ຈັກມັນຊິລາມຮອດໃສ ແມ່ນໆ ໄກ່ຂຶ້ນເທິງພຸ້ນເນາະ ຂຶ້ນໄປກິນຫຍັງນະ ຖ້ວຍນະ ໄປຊະ ໄປ ດຽວໄປເບິ່ງພຸ້ນກ່ອນເນາະ ແມ່ນ ເຈົ້າເຮັດຮອດໃສລະ ຖືວ່າຍັງໂອເຄຢູ່ຊະ FC ເອີຍ ຖືວ່າຍັງມີສະຕິຢູ່ເນາະ ແມ່ນບໍ່? ຍັງມີສະຕິຢູ່ເນາະ ທັງແມ່ທັງມີສະຕິແລ້ວ ແລ່ນ ຜູ້ເປັນແມ່ບໍ່ມີສະຕິແລ້ວເນາະ ແລ່ນແລ້ວ ເດີນນຳລາວໄປລາວມາ ໂອ້ ເນາະ ຄືວ່າຊັອດມັນບໍ່ໄດ້ຄືໄຟໄໝ້ເດ້ເນາະ ມັນຈະເປັນຕູ້ເນາະ ວຶ້ນໆຂຶ້ນເລີຍ ແລ້ວມື້ນີ້ບໍ່ ຊ່າງແກ້ວ ອັນນີ້ເປັນແຮງ ສະບາຍດີ ສະບາຍດີ ຄືແຕ່ຄືແຕນເນາະ ຮ້ອນເດ້ບາດ ດາວມາດູດາວ ເດ້ ຢາມເບິ່ງເນາະ ຫຼັງຫັ້ນນີ້ເນາະ ບໍ່ໄດ້ເດ້ເນາະ ຊ່າງແກ້ວເນາະ ຕ້ອງເອົາມາໄວ້ເຮືອນໃຫຍ່ແລ້ວບາດນີ້ເນາະ ຕະກີ້ປະໄວ້ຢູ່ອັນນ່າ ຕູ້ກະຕັບ ທາງປັກມັນກະຄືເຮົາເວົ້າແນ່ ມັນກັນຝົນບໍ່ໄດ້ເບິດຫັ້ນນະ ແມ່ນ ບໍ່ຄຳເຈ້ ບໍ່ຄຳເຈ້ ບໍ່ຄຳເລີຍເນາະ ເຈົ້າຕ້ອງເບິ່ງກ້ອງນຳເດ້ ຂ້ອຍກໍອັນນ່າ ລະແວງຢູ່ ບໍ່ຄຳເປັນອັນນັ້ນ ເບິ່ງກ້ອງ FC ແຮງຄອມເມັນມາເລື້ອຍຢູ່ເນາະ ແມ່ນ ບໍ່ຄຳບໍ່ຜ່ານເດີ ວ່າຊັ້ນ ເປັນຜູ້ກ້ອງນີ້ເນາະ ຕ້ອງພັດທະນາໃໝ່ ແມ່ນຢູ່ເນາະ ຕຸ ຕາມໃຫ້ FC ຊິ ບໍ່ໄດ້ເຫັນຢູ່ເນາະ ນີ້ ມັນມືດຢູ່ FC ຊິເຫັນເນາະ ບໍ່ໄດ້ເບິ່ງນະ ກໍເລີຍມາແກ້ໄຂ ມາໄວ້ຢູ່ນີ້ກ່ອນ ບັດນີ້ ແມ່ນ ຄືຊິໂອເຄເລີຍແຫຼະບັດນີ້ ຢູ່ຂ້າງໃນນີ້ຖືວ່າດີຂຶ້ນກວ່າເກົ່າຢູ່ ເປັນຈັ່ງໃດ ບໍ່ໄດ້ມີຜູ້ໃດນະວ່າບາດແຜອັນໃດ ບໍ່ມີເນາະ ຖືວ່າຜ່ານນະ ໃຊ່ ເປັນຈັ່ງໃດ ມີ ມີ ມີເນາະ ໂດຍ ແກ້ໄຂເອງຈ້ະ ມີ ປ່ອງໜຶ່ງບໍ່ ປ່ອງໜຶ່ງບໍ່ ໂດຍ ເປັນເລື່ອງປົກກະຕິພີ່ນ້ອງເອີຍ ແມ່ນ ກໍມີນຳແດ່ຫັ້ນແຫຼະ ຄື ແຕ່ຊິແມ່ນ ບໍ່ແມ່ນນ້ອງຫຼ້າຍິງ ນ້ອງເທ ນ້ອງເທ ເພິ່ນຢາກລອງຍິງ ຍິງນັດແລກເຮັດຈົນຢາກຊິ ສັງກະສີຈົນຊິທະລຸ ໄປຮຽນບ່ອນນັ້ນແຫຼະ ມັນມີເພິ່ນແກ້ ແກ້ໃໝ່ແຫຼະ ໃຫ້ບໍ່ຫຼາຍເນາະ ປ່ອງດຽວ. ຊິລິໂຄນມາຍິງ. ເອົາຊິລິໂຄນເອົາເນາະ. ຊິລິໂຄນຈອດຢູ່. ເດ້ ພໍດີລ້າງຫຼັງຄາໃໝ່. ແຕ່ວ່າບ້ານນ້ອງຈ້ອຍຜ່ານແມ່ນບໍ່? ຜ່ານ. ບ້ານນ້ອງຈ້ອຍຜ່ານ. ນ້ອງດາວ ນ້ອງອະນາໄມ. ນ້ອງໝາຍນີ້ບໍ່ຮູ້ ບໍ່ໄດ້ຂຶ້ນເບິ່ງ. ຍັງບໍ່ໄດ້ຂຶ້ນເນາະ. ຝົນຕົກໃຜກໍຫຼົບຝົນ. ເອີ ອັນນັ້ນເນາະ. ໂດຍ ຖ້ານ້ອງຖ້ວຍນີ້ຢູ່ໄດ້. ຖ້ວຍນີ້ໂອເຄແມ່ນບໍ່? ໂອເຄ. ເອີ ເນາະ. ມັນ ນ້ອງຈ້ອຍກໍໂອເຄ ແຕ່ນ້ອງຫຼ້ານີ້ ຜ່ານເນາະ. ບໍ່ຜ່ານ ຫຼັງໃຫຍ່ຕົວນີ້ນະ ເພາະວ່າເຈົ້າຂອງກໍຕອນມຸງກໍ ແຕ່ນີ້ບໍ່ ແຕ່ມັນເປັນໄຂ້ແດ່ ໄດ້ຂຶ້ນມຸງກໍຍິ່ງນອນກໍບໍ່ຄ່ອຍເຊິ່ງໄປ. ເອີ ເປັນໄຂ້ຫຼາຍຕາໂດຍ. ເກັບໃຫ້ມັນໃໝ່ເນາະ. ຫຼັງຄານ້ອຍແຕ່ມຸງໃໝ່ລອດເບິດ. ລອດໄປເນາະ. ເອົາ ໃສ່ໄປ ເອົາເນາະ ໃຫ້ຊ່າງແກ້ວເພິ່ນຮ້ອນຜູ້ດຽວນີ້ແຫຼະ. ແມ່ນ ແຕ່ກໍເຕັມດິ. ໂອ້ຍ ອາບນ້ຳເລີຍນີ້ ເບິ່ງເລີຍ. ຮ້ອນ ຮ້ອນເລີຍ. ອັນແລ້ວ ຊ່າງແກ້ວເອີຍເນາະ. ເຮັດແລ້ວຕ້ອງໄດ້ໄປໂຕດໜອງກ່ອນເດ້ເນາະ. ເວົ້າຫຍອກລາວນຳແດ່ພີ່ນ້ອງເອີຍ ລາວກໍບໍ່ຫຍອກນຳເນາະ ລາວຮ້ອນ. ເອີ ເນາະ ຖືວ່າລະວັງເອົາແດ່ນ້ອງເອີຍ ບັດນີ້ເນາະ ລະວັງເອົາບັດນີ້ ວ່າມັນບອກເຮົາເທື່ອໜຶ່ງນີ້ໄດ໋ນີ້ໄດ໋ເນາະ. ແມ່ນ ມັນເຕືອນແລ້ວ. ຖືວ່າຍັງດີເນາະ. ຂະໜາດເຕືອນ ຄັນວ່າບໍ່ ເຫັນ ອັນນັ້ນນະແມ່ນໝຸ່ນແລ້ວນີ້ເນາະ. ເອົາເຍາະໄດ້ໄດ໋ກອງນີ້. ບໍ່ຈິດມາມື້ນີ້ຢ້ານແຕ່ ເອົ້າ ກະຕ໊ອບນີ້ໄປໃສຕິ. ແມ່ນ ກໍວ່າມັນຊັອດຫຼາຍກໍເວົ້າບໍ່ຊ່າງເນາະ ບາງເທື່ອບາງທີມັນໄປລະເບີດຢູ່ພຸ້ນກໍເຊື່ອຢູ່ບໍ່? ເປັນໄປໄດ້ຢູ່ບໍ່? ໂດຍ ມັນຊັອດມັນກໍລາມໄປເບິດ. ລາມນີ້ເນາະ ໄຟ. ຄັນເຮົາບໍ່ຕັດມັນເນາະ. ຄັນເຮົາບໍ່ຕັດ ບໍ່ມີສະວິດຕັດ. ຄືຂອງນ້ອງນີ້ຍັງບໍ່ໄດ້ມີ? ບໍ່ມີ ສະເພາະທີ່ຈະຄັດນີ້ນະ. ແຕ່ວ່ານ້ອງຈ້ອຍນີ້ມີເນາະ. ມີ. ນ້ອງຈ້ອຍມີສະວິດອັນນ່າຕັດໄຟເດ້. ໂອ້. ດາວກໍບໍ່ໄດ້ມີ. ນ້ອງດາວກໍບໍ່ມີບໍ່? ອັນຕະລາຍເດ້. ຍັງເດ້. ບໍ່ເຫັນ. ບໍ່ມີບໍ່? ມີບໍ່? ຖາມນ້ອງດາວເບິ່ງ. ນ້ອງດາວ ເຮືອນເຈົ້າມີແນວຕັດໄຟບໍ່? ເຈົ້າຈະຄັດ. ບໍ່ມີບໍ່? ບໍ່ມີເນາະ. ເຮືອນນ້ອງໝາຍກໍບໍ່ມີບໍ່? ເຮືອນນ້ອງໝາຍກໍບໍ່ມີດອກ. ມີແຕ່ເຮືອນນ້ອງຈ້ອຍ. ເອີ ສຳຄັນເດ້ພີ່ນ້ອງ ອັນຕັດໄຟນີ້ ເພາະວ່າເຮືອນບໍ່ຈິດກໍມີແລ້ວ. ຄືສົມມຸດເນາະ ເວລາໄຟມັນແຮງເນາະ ໄຟມັນແຮງ ສົມມຸດວ່າເຮົາໃຊ້ໄຟແຮງນະ ຄືລາງເທື່ອທີ່ມັນເກີນຂະໜາດ ມັນກໍຕັດໃຫ້ເຮົາເອງເນາະ. ມັນຢ້ານເດ້ນະ ມັນຢ້ານເຮົາອັນນ່າ ມັນປ້ອງກັນໄວ້. ແມ່ນ. ເວລາຟ້າແດງຟ້າດ່າງ ເຕີມຕັດກັນ. ກໍດີຢູ່ ກໍໂຊກດີຢູ່. ລາງເທື່ອບາງທີຄືແບບນີ້ໄດ໋ນີ້ເນາະ ຄືແບບມັນຊັອດແບບນີ້ນີ້ ຄືບາງເທື່ອບາງທີມັນກໍຕັດໃຫ້ໂລດເນາະ. ມັນຕັດໃຫ້ໂລດໄດ໋ພີ່ນ້ອງ. ເຂົາຈະມັດຍັງຕັດແລ້ວນະ. ແພງບໍ່ນ້ອງເພິ່ນ ນ້ອງຈ້ອຍ ຈັກຢູ່ບໍ່? ແພງບໍ່? ຮູ້ເນາະ. ກໍຄືຊິແພງຢູ່ດອກເນາະ. ແມ່ນ. ຕັດນີ້ກໍໄດ້ ທາງຊ່າງໄຟເຂົາເຈົ້າເອົາມາເອງເລີຍແມ່ນບໍ່? ມາບອກວ່າເອົາຕົວນີ້ມານຳແດ່ເດີ ເອົາຕົວນີ້ມານຳແດ່ ເຂົາກໍຊິເອົາມາໃຫ້ເນາະ. ຊ່າງໄຟເຂົາຈັດການເອງດອກວ່າ. ໂອ້ ຊ່ວງນີ້ແບບແຮງຂ່າວໄຟໄໝ້ຫຼາຍເນາະ. ແມ່ນໆ. ມີແຕ່ຂ່າວພີ່ນ້ອງເອີຍ ປະເທດເຮົານີ້. ໂອ້ຍ ນ້ອງສີທອງ ຜ່ານບໍ່ເຮືອນເຈົ້າມື້ຄືນນີ້? ຜ່ານ. ບໍ່ໄດ້ຮົ່ວຫຍັງເນາະ. ເອີ ໂອເຄ ໄດ້ຍິງຫຼາຍທີ່ສຸດເຮືອນເຈົ້ານີ້. ຂ້ອຍ ມີແຕ່ນ້ອງສະຫຼາບໍ່? ໂດຍ. ເອີ ຊົມເຊີຍ. ເອີ ພີ່ນ້ອງເອີຍ ເຮືອນຕົວເອງບັດ ເນາະ ພາດ ບັດເຮືອນຕົວເອງບັດພາດບັດນີ້. ເພາະວ່າຕົວເອງກໍຕອນນັ້ນ ຕອນນັ້ນບໍ່ສະບາຍນີ້ ເປັນໄຂ້ບໍ່ສະບາຍ ຫຼາຍຕາ ຍິງນັອດບໍ່ເຊິ່ງແລ້ວ. ເອີ ໄດ້ນ້ອງເທຊ່ອຍ ອັນຍິງຊ່ອຍຕິ. ເອີ ຍິງຊ່ອຍນັດດຽວກໍພາດ ບໍ່ໃຫ້ຍິງເລີຍ. ເນາະ ວາງເລີຍເນາະ ພໍແລ້ວເນາະ. ຈົນສຸດແຂນເນາະ. ແລ້ວກໍເອົາປູນມາໃສ່ບ່ອນ ມາໃສ່ບ່ອນ. ໂອ້ ຖືວ່າດິນນີ້ດິນແຮ່ຊິຝັງແໜ້ນຢູ່ແລ້ວເນາະ. ນີ້ກໍຄືກັນຢູ່ເຮືອນນະພີ່ນ້ອງ ຢູ່ເຮືອນກໍເອົາອັນນ່າ ພະຍາຍາມປຸກຕູ້ເຢັນຕະປຶດຕະພື. ບ່ອນເຂົາເຈົ້າສະທ້ອນສັງກະສີ ແບບຄືເຮືອນນ້ອງຈ້ອຍນີ້ນະເນາະ ເຮືອນຂອງອ້າຍກໍ່ຮ້ານອອກມາແບບນັ້ນ. ມັນຮົ່ວຫວ່າງອັນນ່າ ຝາເຮືອນນັ້ນແຫຼະ ເອົາອັນນ່າ 60 ເອົາອັນນັ້ນ ເອົາໄດ້ 60 ເປົ້າໝາຍ ເອົາຈັກແມັດນີ້? ໄດ້ແມັດໜຶ່ງ. ໂອ້ ເອົາໄດ້ 60 ພີ່ນ້ອງ ແມັດໜຶ່ງພີ່ນ້ອງ. ໂດຍ. ອໍ ເບິ່ງດູ. ໂອ້ ກວ່າໄດ້ແຂນໜຶ່ງ. ນີ້ຊິຮອດແລ້ວ ແຂນໜຶ່ງ. ໂອ້ ເຕີບໜຶ່ງຢູ່ໃດ໋ ບໍ່ຮອດປານໃດ ເຕີບເລິກຢູ່ເນາະ. ເລິກຢູ່. ມັນຈະຂຸດຍາກໄດ໋ລະ ຂຸດຍາກໄດ໋ບາດນີ້ນະ. ເອີ ກົວເດ້ ພີ້ເນາະ. ຕ້ອງຂຸດພີ້ເດີ. ໂອ້ ເລິກແທ້ເນາະ. ເບິ່ງ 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 ອໍ ໂດ ພີ້ໄດ໋. ເອີ ຂຸດເບິ່ງ. ໂອ້ 2 ຄືບເລີຍໄດ໋ນີ້ ຂຸດອີກ 2 ຄືບພຸ້ນ. ໄວບໍ່ນ້ອງສີທອງ? ໄດ້ຢູ່. ແຕ່ວ່າມັນກະເບິ່ງຢູ່ເນາະ ໂອເຄຢູ່ ມັນກະຊິອັນຢູ່ດອກ ເອົາປູນມັນມາອີກເດ້. ເພື່ອເອົາປູນມາໃສ່ຕິ. ໂອ້ ແມັດໜຶ່ງມັນ ໂອ້ ຂຸດຍາກ ຫຼຸມມັນນ້ອຍເນາະ. ມັນນ້ອຍເດ້ ຂຸດຍາກເດ້ນີ້ນະ. ແນ່ ລິບສະແລງ. ຖາມທາງແກ້ວເພິ່ນເບິ່ງບາດນີ້ເນາະ. ຈົນເກືອບຢາກສຸດສະແລງພຸ້ນແຫຼະເນາະ. ຈົນເກືອບຢາກສຸດເດັກພຸ້ນແຫຼະພີ່ນ້ອງເອີຍ. ເອົາ ສູ້ໆ ສູ້ໆ ນ້ອງ. ຈອບລົງ ຈອບລົງໄດ້ເວີຍ ບໍ່ລົງເຊົາໄດ້. ຂຸດລົງໄດ້ແລ້ວແປງ. ເອີ ຢ່າໃຫ້ເປັນຄືຄຸກເດ້ເນາະ. ໂອ້ ສຸດດົງ ສຸດສະແລງ ຂຸດຍາກ ຍາກຢູ່ແລ້ວບາດ. ຍັງໄດ້ຢູ່ ຍັງໄດ້ຢູ່. ເອົາຄົນເລັກໆ ໜ້ອຍໆ. ເລັກໆ ນ້ອຍໆ ກໍໄດ້. ສະແລງ ຢູ່ແລ້ວ ໄດ້ແລ້ວ. ມັນດິນ. ເອົ້າ ມື້ນີ້ມີຫຍັງແດ່ ມື້ນີ້ເຮັດວຽກຫຍັງກ່ອນ? ເທພື້ນບໍ່? ຫ້ອງນ້ຳ. ເທພື້ນຫ້ອງນ້ຳ. ເທອັນປະໜໍນີ້ນະ ປະໜໍຫ້ອງນ້ຳ. ນ້ອງຈ້ອຍເປັນຫຍັງຂອງນ້ອງຈ້ອຍ? ຍັງບໍ່? ຍັງ. ປະຕູເພິ່ນຖືວ່າແລ້ວເນາະ ນ້ອງຈ້ອຍ. ຈົບຈາກນ້ອງຈ້ອຍມາໄດ້ເບິດແລ້ວບາດນີ້ເນາະ ແມ່ນບໍ່? ໂດຍ. ບໍ່ມີແລ້ວບາດນີ້ພີ່ນ້ອງເອີຍ. ຈົບຈາກນ້ອງຈ້ອຍກໍເທອັນຕົວໜ້ານັ້ນກໍແລ້ວ. ເອີ ເອົາ ກໍມີແຕ່ເອົາຟັງໄປຊະເນາະ. FC ເພິ່ນກໍໃຫ້ກຳລັງໃຈຢູ່ພີ່ນ້ອງເອີຍ ໃຫ້ກຳລັງໃຈ ສູ້ໆ ຢູ່ ວ່າຊັ້ນນະ. ໄດ້ແລ້ວບໍ່? ນ້ຳໃສ່ໄວ້ ໄດ້ແລ້ວບໍ່? ນ້ຳໃສ່ໄວ້. ຮະ ໄດ້ແລ້ວບໍ່? ມາ ພໍເລິກໆ ລົງມາແຮງແຂງ. ເອີ ມັນແຊ່ໄວ້ນະຄັບ ແນວເຮົາແຊ່ເດ້. ເອີ ຂຸດມື້ເຊົ້ານີ້ໄດ້ແຕ່ 20 ເຊັນ ເອົານ້ຳແຊ່ 20 ເຊັນຕິ? ໂດຍ. ຕ້ອງເອົານ້ຳແຊ່ບໍ່ນີ້ນະ? ໂດຍ. ມັນແຂງເນາະ. ແຂງອີ່ຫຼີໃດ໋. ເອີ ຕົກຂຶ້ນເລີຍ ເອົານ້ຳ ເອົານ້ຳ ໃຫ້ເລິກເນາະ ຈົນສຸດແຂນນ້ອງໃສ່ລະ ພີ່ນ້ອງເອີຍ. ນອນມີເວົ້ານີ້ ຈົນເລິກນີ້ໄດ້ບໍ່? ພໍດີສອງຄືບເນາະ. ໂດຍ. ຈະມີຕັກຍາກ ແຕ່ຕົວນີ້ຍັງຍາກເລີຍ. ເອົານ້ຳມາໃສ່ໃສ່ໄວ້ ຄືເລີຍຂຸດອີກ ມື້ນທຳອີກເນາະ. ເອົາກໍໄດ້ ຍັງບໍ່ໄດ້ພັງມານີ້ວ່າເນາະ. ຂຸດໄວ້ເນາະ. ຕອນແດດມັນບໍ່ເດັດອະ ຈົນສຸດແຂນນ້ອງດາ. ເອີ ໂອ້ ສຽງຕູ້ບຶ້ນໆ ເນາະ. ໄປຊະ ມີແຕ່ວ່ານ້ອງໆ ເຮັດວຽກເດີ ເດີນ້ອງເດີ. ແມ່ນ ຕາມສະບາຍເລີຍ ດຽວຊິພາ FC ເລາະເບິ່ງແຖວນີ້ກ່ອນເນາະ. ເອົາ ສູ້ໆ ສູ້ໆ ມີແຕ່ສິ່ງດີໆ ແລ້ວບັດນີ້ກໍໄດ້. ແມ່ນ ທີ່ວ່າມັນເຕືອນເຮົາຊື່ດອກເນາະ. ລະມັດລະວັງຫັ້ນແຫຼະ ເຕືອນກັນ. ຖືວ່າດີຂຶ້ນເດ້ເນາະ ດີກວ່າເກົ່າ. ບໍ່ຊ່າງ ລາງເທື່ອທີ່ມັນຊ່ຳນີ້ ຍັງດີທີ່ວ່າເຮົາບໍ່ຢູ່ນຳເດ້. ຢູ່ນຳມັນ ເຮົາໄປໂດນມັນນີ້ແຮງຊິກະເດັກເນາະ. ແຮງຊິກວ່ານີ້ຫັ້ນນະ. ໄຟຟ້າເນາະ ມັນແຮງຫຍັງກໍອັນນີ້ບໍ່ຈັກນຳເດີ ໄຟຟ້າສາຍເດນີ້ ຄືຊິເຕີບໜຶ່ງຢູ່ດອກເນາະ. ໄຟຟ້າຫຍັງທາງພໍ່ຮູ້. ຈັກເພິ່ນເວົ້າຊື່ນະ. ລັດວົງຈອນບໍ່ ຫຼືວ່າ ລັດວົງຈອນ. ເອີ ໂວນມັນຫັ້ນນະ. ເອີ ຮອດບໍ່ 200 ກວ່າເດ້ບໍ່ ບໍ່ຈັກເດ້. ບໍ່ຈັກເດ້. ຕົວນີ້ ອັນນີ້ເວົ້າເພື່ອບໍ່ຈັກເດີພີ່ນ້ອງເດີເນາະ. ແມ່ນ. ໄຟສອງສາຍບໍ່ຮູ້ວ່າໄດ້ດອກ. ໄຟສອງສາຍນະ. ເອີ ຄັນສາມສາຍລະແຮງ. ແມ່ນບໍ່? ເຕີໄຟດັບຢູ່ເນາະມື້ຄືນນີ້. ເຊື່ອມຕູ້ເຊື່ອມຫຍັງຍັງ ຕອນ ໄຟດັບຢູ່ບໍ່ລະ? ດັບສອງເທື່ອ. ເອີ ບ້ານເຮົາກໍດັບສອງເທື່ອ. ມື້ນີ້ລະ ອັນນີ້ເປີດມາ ຢ້ານຕອນຝົນມານີ້ຄື ດັບ. ມັນດັບເນາະ. ໂດຍ ໄຟ ຢ້ານແບບນີ້ ຝົນສ້າງເລີຍ ແຕ່ວ່າມັນມາໄວ້ເນາະ. ເອີ ເລີຍ ມີນ້ຳຄ້າງ. ຢ້ານແບບນັ້ນແຫຼະ ຄືຢູ່ບ້ານເຮົານີ້ ຕອນຝົນມານີ້ໄຟຟ້າດັບເດ້. ແມ່ນໆ. ບັດນີ້ຝົນມັນຢຸດແຫຼະ ໄຟມັນມາບັດນີ້. ບັດນີ້ ນ້ຳຄ້າງເນາະ. ເອີ ພັກນ້ຳຄ້າງນະ. ຮູ້ແລ້ວ ຮູ້ສາເຫດມັນແລ້ວເນາະ. ຝົນແຮງກໍໄດ້. ແຮງໆ ທັງລົມທັງຝົນ. ບັດອ້າຍຂຶ້ນໄປທາງນາແພກພຸ້ນ ທາງເຂດພຸ້ນບໍ່ມີນະ. ບໍ່ມີ ບໍ່ມີ ດິນແຫ້ງກຸ້ນໆ. ກໍພໍໄດ້ FC ບາງຄົນເພິ່ນກໍບໍ່ຮູ້. ເພິ່ນວ່າ ເອົ້າ ຝົນ ຄືແຮງແທ້ຕິ ບໍ່ ແຮງໄດ໋ ທາງພີ້ ນ້ຳຈະໄຫຼທາງ. ເອີ ຖ່າຍຄລິບໃຫ້ FC ເບິ່ງຢູ່ບໍ່? ບໍ່ໄດ້ຖ່າຍ ເຂົ້າມາຫຼັງ ເຫຼືອບ ປິດອັນນ່າ ປິດໂທລະສັບໄປກໍໄດ້. ບໍ່ຈິດປິດອັນນັ້ນນະ ປິດເຄື່ອງບິນນະ ຄືກັນ ປິດເຄື່ອງບິນນະ ຖ່າຍຄລິບເສີຍ. ເຂົ້າໄປເບິ່ງເລີຍພີ່ນ້ອງເອີຍເນາະ. ໄປຊະເນາະ. ເອົານ້ອງ ສູ້ໆ ສູ້ໆ ເອົາ ຢູ່ດີມີແຮງ. ໂອເຄ ສະບາຍດີ ໂດຍ ສະບາຍດີເນາະ. ໄປ ບ່າວຊຽງນາ ເຈົ້າຊິໄປນຳຂ້ອຍບໍ່ ຫຼືວ່າໃຫ້ຂ້ອຍໄປຄົນດຽວກໍໄດ້? ໄປຄົນດຽວ. ມາຊະ ມາ ດຽວ ກໍແບັດຂ້ອຍກໍຊິເບິດແລ້ວ. ຮ້ອນນະ ຮ້ອນແຮງອີ່ຫຼີນີ້ ມືຈົນຊິຂາດແລ້ວ ຮ້ອນນະ. ເອົາ ພີ່ນ້ອງເນາະ ໂອເຄເດີ ພີ່ນ້ອງເດີເນາະ ສຳລັບຄລິບນີ້ກະເປັນກຳລັງໃຈໃຫ້ທາງນ້ອງສາລະ ແລ້ວກະນ້ອງສາວທອງເນາະ ພີ່ນ້ອງເນາະ ສູ້ຕໍ່ໄປ ຈາກເຫດການເກີດໄຟຟ້າຊັອດເນາະ ພີ່ນ້ອງ ຊັອດປັກໄຟເນາະ ພີ່ນ້ອງເນາະ. ຝົນຕົກເມື່ອຄືນນີ້ນະ ພີ່ນ້ອງເອີຍ ໜ້າຊິນ້ຳຄ້າງປັກສຽບແດ່ ເພາະວ່າຝົນສາດໄຟກໍດັບເດ້ ພີ່ນ້ອງເອີຍເນາະ. ໜ້າຊິກ່ຽວກັນແດ່ ພີ່ນ້ອງເອີຍ. ໂອເຄເດີ ພີ່ນ້ອງເດີເນາະ ສຳລັບຄລິບນີ້ທາງບ່າວນາເອງກະຊິໄດ້ຂໍຈົບຄລິບກ່ອນ ພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ຊ່ວງນີ້ແບບແຮງມີຂ່າວໄຟຟ້າຊັອດ ໄຟຟ້າໃໝ່ໆຫຼາຍເນາະ ພີ່ນ້ອງເນາະ. ຈັ່ງໃດກໍລະມັດລະວັງໄປນຳກັນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ທາງບ່າວນາເອງຂໍລາພີ່ລານ້ອງໄປກ່ອນເດີ ພີ່ນ້ອງເດີເນາະ. ສະບາຍດີ ໂດຍ.